ໂອເຄ ສະບາຍດີເພື່ອນໆເນາະ ທີ່ວ່າເຂົ້າມາຊົມຄລິບນີ້ເນາະ. ໃນຄລິບນີ້ຂ້ອຍກໍຊິມາແນະນຳໃນສ່ວນຂອງວິທີການສະໝັກເວັບນີ້ເລີຍເນາະ ເປັນເວັບສ້າງລາຍໄດ້ອອນລາຍມາໃໝ່ເນາະ. ເຊິ່ງຂ້ອຍຄິດວ່າເນາະ ຄິດວ່າເວັບແບບນີ້ມັນໜ້າຈະຢູ່ໄດ້ໄລຍະໜຶ່ງທຸກຄົນເນາະ ເຊິ່ງກະເປີເຊັນກະສູງຢູ່ເນາະ. ເລີ່ມຕົ້ນທີ່ 3% ຕໍ່ມື້ ກະປະມານເດືອນໜຶ່ງເນາະ ຫຼືວ່າບໍ່ຮອດເດືອນກະຈະໄດ້ທຶນຄືນແລ້ວເນາະ ເວັບພວກນີ້ ກະຖືວ່າໄວ ແລ້ວກະເປັນການຈ່າຍທີ່ວ່າສູງ ເຊິ່ງຫຼາຍຄົນກະສົນໃຈ ແລ້ວກະທັກເຂົ້າມາວ່າວິທີສະໝັກຈັ່ງໃດເນາະ. ຂ້ອຍຈະມາສະໝັກໃຫ້ເບິ່ງເນາະ. ໂອເຄ ເບິ່ງວິທີການສະໝັກກັນເລີຍ. ໂອເຄ ຫຼັງຈາກທີ່ວ່າຄລິກລິ້ງສະໝັກເຂົ້າມາເນາະ ໜ້າຕ່າງກະຈະມີປະມານນີ້ ຈະມີເບີໂທເນາະ. ຂ້ອຍຈະແນະນຳມາສະໝັກຜ່ານເບີໂທເລີຍເນາະ ກະຄືເຂົ້າມາປ່ຽນກ່ອນເດີເນາະ ບ່ອນຫ້ອງທຳອິດໃຫ້ມາປ່ຽນເປັນ 856 ແລ້ວກະໃສ່ເບີໂທຂອງເຮົາລົງໄປ. ຫຼັງຈາກນັ້ນບ່ອນນີ້ກະ 7732 ນີ້ກະໃສ່ລະຫັດໂຕນີ້ເນາະ ເອົາລະຫັດໂຕນີ້ມາໃສ່ນີ້. ຫຼັງຈາກນັ້ນກະໃສ່ລະຫັດຜ່ານເຂົ້າສູ່ລະບົບເນາະ. ສຳລັບລະຫັດຜ່ານເຂົ້າສູ່ລະບົບ ແນະນຳໃຫ້ໃສ່ເປັນຕົວອັງກິດເນາະ ຕົວພິມນ້ອຍ ຕົວພິມໃຫຍ່ ແລ້ວຕາມດ້ວຍຕົວເລກ ຕາມທີ່ຕົວເອງຈື່ ແລ້ວກະຖະໜັດແຫຼະເນາະ. ແລ້ວກະສອງຫ້ອງໃສ່ຄືກັນເນາະ. ສຳລັບລະຫັດເຊີນແມ່ນໃສ່ຕາມນີ້ກໍໄດ້ເນາະ ຫຼືວ່າມັນຂຶ້ນຈັ່ງໃດແມ່ນທຸກຄົນໃສ່ຕາມນັ້ນ. ຫຼັງຈາກນັ້ນໃຫ້ທຸກຄົນກົດລົງທະບຽນໄປເລີຍເນາະ. ຫຼັງຈາກອັນເຂົ້າລະບົບມາແລ້ວກະ ໜ້າຕ່າງກໍຈະເປັນປະມານນີ້ເນາະ. ສຳລັບຄົນທີ່ເຂົ້າມາໃໝ່ກໍລອງສຶກສາເນາະ ລອງອ່ານເບິ່ງຂໍ້ມູນບໍລິສັດບໍ່ ອີ່ຫຍັງກໍແລ້ວແຕ່ເນາະ ມັນອາດຈະມີແທ້ຫຼືບໍ່ມີ ກໍລອງອ່ານສຶກສາເບິ່ງ. ສຳລັບຄົນທີ່ຢາກສຶກສາ ສູນການຊ່ວຍເຫຼືອນີ້ ໃຫ້ທຸກຄົນມາອ່ານເບິ່ງ ມັນຈະເປັນການອ້າງອີງບໍ່ ການຫຼັງແລກຈະເຊີນເພື່ອນບໍ່ ອີ່ຫຍັງ ມັນຈະຢູ່ນີ້ເບິດ ໃຫ້ທຸກຄົນເຂົ້າມາອ່ານເບິ່ງເນາະ ສຶກສາເບິ່ງ. ນີ້ກໍຄືການເຕີມເນາະ. ການເຕີມນີ້ມັນຈະມີຢູ່ ກໍຄືມັນຈະມີທະນາຄານເນາະ ທະນາຄານໂຕນີ້ ທຳອິດຂ້ອຍກໍຄິດວ່າເປັນທະນາຄານຂອງລາວ ແຕ່ທີ່ຈິງບໍ່ແມ່ນ ມັນເປັນທະນາຄານຂອງຫວຽດເນາະ. ສົມມຸດຂ້ອຍຈະ ທະນາຄານຫວຽດແທ້ໆເນາະ ເພາະມັນຈະຕີເປັນເງິນຢວນ. ແຕ່ສຳລັບຄົນລາວ ແມ່ນແນະນຳໃຫ້ເຕີມຜ່ານ USDT ເນາະ. ສຳລັບໃຜທີ່ວ່າບໍ່ເຂົ້າໃຈກັບ USDT ກໍໃຫ້ຖາມຜູ້ແນະນຳເນາະ ແລ້ວກະເຕີມພອດຜ່ານຜູ້ແນະນຳກໍໄດ້ເນາະ. ນີ້ເປັນຂໍ້ມູນເບື້ອງຕົ້ນເນາະ ກະມີປະມານນີ້ ສຳລັບຂໍ້ມູນເບື້ອງຕົ້ນ. ດຽວຄລິບຕໍ່ໄປຂ້ອຍຈະເຮັດຄລິບວິທີການເຕີມເງິນ ແລ້ວກະການກົດວຽກຫຍັງໃຫ້ທຸກຄົນໄດ້ເບິ່ງເນາະ. ສຳລັບຄລິບນີ້ກໍຈະມີປະມານນີ້ເນາະ. ສຳລັບທີ່ບໍ່ເຂົ້າໃຈຫຍັງກໍທັກມາຖາມຂ້ອຍໄດ້ເນາະ ດຽວຂ້ອຍຈະແນະນຳສ່ວນຕົວເພີ່ມເຕີມເນາະ. ໂອເຄ ຂອບໃຈ.